ເປັນຄົນລາວແທ້ໆ ຂາຍໝູກະຍັງເວົ້າຂາຍເປັນເງິນບາດ. ຮັກປະເທດເຂົາແທ້ໆ ກະໜີໄປຢູ່ປະເທດເຂົາພຸ້ນ ໄມ່ຕ້ອງມາຢູ່ປະເທດລາວ. ສະຫວັດດີຄັບ ສະບາຍດີພໍ່ແມ່ພີ່ນ້ອງ ໝູ່ຄູ່ ແລະ ທ່ານຜູ້ຊົມທຸກທ່ານທີ່ຮັບຊົມເບິ່ງຊ່ອງຢູທູບບ່າວບ່າງເນາະ. ກະມີດຣາມາເກີດຂຶ້ນນະພໍ່ແມ່ພີ່ນ້ອງ ກະຂ້ອຍນະໄດ້ຂາຍໝູເນາະ ກະຄືໝູໄທບ້ານນັ້ນແຫຼະ ເຂົາວ່າຢາກຂາຍເນາະ ຂ້ອຍກະຂາຍເພື່ອວ່າຈະກິນເປີເຊັນເລັກໆນ້ອຍໆເນາະ 100 200 ຫຼືວ່າ 100 ໜຶ່ງເນາະ ເພື່ອຕໍ່ເພື່ອຫຼຸດກັນ. ກະມີດຣາມາເກີດຂຶ້ນ ເພິ່ນໄລ່ໜີຈາກປະເທດລາວ ພໍ່ແມ່ພີ່ນ້ອງ ກະຊິແລ້ວໄຮ່ແລ້ວນາ ກະຊິໜີໄປຢູ່ປະເທດໄທພຸ້ນແຫຼະ. ເຫດຜົນທີ່ວ່າຂາຍເປັນເງິນບາດເນາະ ບາງທີທາງເຈົ້າຂອງສັດລ້ຽງເນາະ ເຂົາຕ້ອງການເປັນເງິນບາດ ເຂົາຈະເອົາໄປຊື້ວັດຖຸອື່ນໆນະ ເຂົາກະເລີຍຂາຍເປັນເງິນບາດເນາະ. ຂ້ອຍກະເລີຍມາໂພສລົງຢູ່ໃນເຟສບຸກວ່າ ຕາມນີ້ເລີຍ ຂາຍໝູໂຕລະ 1300 ບາດ ໝູນ້ອຍງາມໆ. ເຂົາກະເລີຍວ່າມາຄອມເມັນຕ່າງໆນານາເນາະ ກະມີຄອມເມັນຜູ້ນີ້ແຫຼະທີ່ວ່າແປກຕາແປກຫູເນາະ ແລ້ວກະຄອມເມັນອື່ນໆກະມີແຕ່ວ່າ ເຈົ້າຢູ່ບ້ານເລີ ຂ້ອຍຢາກຊື້ເນາະ ຂ້ອຍສົນໃຈເນາະ. ຕົວນີ້ກະເປັນອີກໜຶ່ງຄອມເມັນເນາະ ທີ່ວ່າບໍ່ຮູ້ວ່າລາວມີອະຄະຕິຫຍັງກັບປະເທດໄທນະ ພໍ່ແມ່ພີ່ນ້ອງ. ແຕ່ວ່າຂ້ອຍນີ້ເວົ້າເຕັມປາກໄດ້ເລີຍວ່າຂ້ອຍຮັກປະເທດໄທເຄິ່ງໜຶ່ງຂອງ ກາຍເຄິ່ງຂອງຊີວິດຂ້ອຍນະ. ຂ້ອຍຮັກປະເທດໄທສຸດມາຫົວໃຈຂອງຂ້ອຍແລ້ວເນາະ. ທີ່ວ່າເປັນເພີຄືບໍ່ຍ້າຍໄປຢູ່ປະເທດໄທ ເປັນຫຍັງຕ້ອງມາຢູ່ປະເທດລາວເນາະ ຄັນຮັກປະເທດໄທ. ໜຶ່ງ ກະຖິ່ນຖານບ້ານເກີດເມືອງນອນ ກະເພິ່ນກະຮັກ ໃຜກະຮັກເນາະ ພໍ່ແມ່ພີ່ນ້ອງ FC ທຸກທ່ານ. ແລ້ວກະເຫດຜົນທີ່ວ່າເປັນຫຍັງຄືຮັກປະເທດໄທເນາະ ກະຄືຫຼາຍໆຄົນກະຄືຊິຮູ້ຫັ້ນແຫຼະເນາະ ປະຊາຊົນຕາດຳໆ ຄົນບ້ານນອກຄອກນາ ຄືຂ້ອຍນີ້ຄົນຊົນນະບົດ ບ້ານນອກຄອກນາທີ່ວ່າບໍ່ໄດ້ມີອາຊີບເປັນຫຼັກເປັນແຫຼ່ງ ບໍ່ໄດ້ມີຖານະທີ່ວ່າດີເນາະ ບໍ່ໄດ້ມີອາຊີບທີ່ວ່າຄ້າຂາຍຢັ້ງຢືນຕິດຕົວ ບໍ່ໄດ້ມີທຶນ ບໍ່ໄດ້ມີຕົ້ນທຶນທີ່ວ່າພໍ່ແມ່ມີໄວ້ໃຫ້ແລ້ວເນາະ ຫຼືວ່າມີຜູ້ທີ່ຈະສະໜັບສະໜູນເນາະ ໃຫ້ຂ້ອຍມີທຶນນີ້ນະເນາະ. ຫຼາຍໆຄົນນີ້ຕ້ອງໄປປະເທດໄທ ຂ້ອຍເຊື່ອເລີຍວ່າຄົນລາວນີ້ 99 ເລີຍເນາະ ຈຸດເກົ້າອີກເນາະ ທີ່ວ່າໄປຫາເງິນຢູ່ປະເທດໄທນະ ທີ່ວ່າໄວລຸ້ນສ່ຳຂ້ອຍນີ້ເນາະ ໄວລຸ້ນສ່ຳຂ້ອຍນີ້ເນາະ ທີ່ວ່າເຂົາ ໝູ່ຄູ່ຂ້ອຍແຕ່ລະຄົນນີ້ ມີແຕ່ 1 ເປີເຊັນເທົ່ານັ້ນທີ່ວ່າຢູ່ໃນປະເທດລາວເນາະ ສ່ວນຫຼາຍນະປະເທດໄທໝົດເນາະ. ເຫດຜົນທີ່ເຮັດໃຫ້ຄົນລາວຄືຂ້ອຍ ແລ້ວກະຫຼາຍໆຄົນແຫຼະເນາະ ທີ່ວ່າຮັກປະເທດໄທ ຍ້ອນວ່າເຂົາມືນຕາອ້າປາກໄດ້ ພໍ່ໃຫຍ່ເອີຍເນາະ. ອັນນີ້ກະຜິດພາດປະການໃດ ຂໍໂທດຂໍອະໄພ FC ທຸກຄົນທຸກທ່ານເນາະ ກະຢາກມາເວົ້າສູ່ຟັງເນາະ ກະຄືໜ້າຈະເປັນມະນຸດຖ້ຳ ຫຼືວ່າມະນຸດທີ່ວ່າບໍ່ເຄີຍໄປປະເທດໄທ ບໍ່ເຄີຍເຫັນປະເທດໄທແຫຼະ ຂ້ອຍວ່າ ພໍ່ໃຫຍ່ຜູ້ນີ້ນະ ແຕ່ວ່າຮູບທີ່ລາວເອົາຂຶ້ນນະ ບໍ່ຮູ້ຈັກວ່າເປັນມີຕົວຕົນບໍ່ ຫຼືວ່າຈັ່ງໃດເນາະ. ແຕ່ວ່າບໍ່ຂໍເອີ່ຍຊື່ວ່າເປັນໃຜນະ ໃຫ້ເຫັນແຕ່ຄອມເມັນ ພໍ່ແມ່ພີ່ນ້ອງ. ໂອ້ ແຕ່ຖ້າເປັນແບບນີ້ນະ ບໍ່ຕ້ອງມາຄອມເມັນກໍໄດ້ເນາະ FC ເນາະ. FC ຂອງຂ້ອຍກະບໍ່ມັກແບບນີ້ຢູ່ແລ້ວນະ. ອັນນີ້ກໍຄືມັນເປັນດຣາມາ ແລ້ວກໍເອົາມາເວົ້າສູ່ຟັງຊະເນາະ. FC ຂອງຂ້ອຍນີ້ ຖ້າເພິ່ນໄດ້ເຫັນນີ້ ໜ້າຈະໂດນກະທື່ບແລ້ວ ພໍ່ໃຫຍ່ອັນນີ້ເນາະ. ເພິ່ນເວົ້າແບບບໍ່ເຄີຍ ຈິດໃຈອັນນັ້ນມັນຕ່ຳແຮງອີ່ຫຼີ ພໍ່ແມ່ພີ່ນ້ອງເນາະ ຈິດໃຈທີ່ຕ່ຳຊາມແຮງ. ບໍ່ຈຳເປັນຕ້ອງມາໄລ່ມາຫຍັງດອກເນາະ ຢູ່ໃສກໍຄົນຄືກັນແຫຼະ ພໍ່ແມ່ພີ່ນ້ອງເນາະ. ກໍຄື FC ປະເທດໄທນີ້ 70 ປາຍເປີເຊັນນີ້ທີ່ຮັບຊົມເບິ່ງຊ່ອງຢູທູບບ່າວບ່າງນີ້ ກາລັນຕີໄດ້ເລີຍ ມີແຕ່ຄົນໄທເນາະ ແລ້ວກະຄົນຢູ່ຕ່າງປະເທດນຳ. ຄົນລາວນະມີແຕ່ 10 ເປີເຊັນເທົ່ານັ້ນ ທີ່ວ່າຮັບຊົມເບິ່ງຊ່ອງຢູທູບຂອງບ່າວບ່າງນີ້ນະ ພໍ່ແມ່ພີ່ນ້ອງ. ຄົນທີ່ຢູ່ປະເທດລາວໃດ໋ ບໍ່ແມ່ນວ່າຄົນລາວທີ່ໄປຢູ່ຕ່າງປະເທດໃດ໋ ບໍ່ແມ່ນໃດ໋ເນາະ. ນີ້ແຫຼະ ເຮັດໃຫ້ຂ້ອຍຮັກປະເທດໄທນີ້ຫຼາຍໆຢ່າງເນາະ. ກະຕັ້ງແຕ່ພໍ່ແຕ່ແມ່ຂ້ອຍກະເຄີຍໄປປະເທດໄທ ເຖິງເພິ່ນຊິບໍ່ໄດ້ອີ່ຫຍັງກັບມາ ແຕ່ເພິ່ນກະມີປະສົບການມາຈາກໄທເນາະ. ຫຼາຍໆຄົນ ນ້ອງນຸ່ງຂ້ອຍກະໄປປະເທດໄທເນາະ ປ້າລຸງເພິ່ນເລີຍກະໄປປະເທດໄທ ຈຶ່ງໄດ້ມີເງິນມີຄຳ ມີໜ້າມີຕາຢູ່ໃນສັງຄົມເນາະ ຢູ່ໃນບ້ານໃນຊ່ອງ ຈຶ່ງເຮັດໃຫ້ຄົນລາວໃນບາງກຸ່ມເນາະ ຄົນລາວໃນຊົນນະບົດຮັກປະເທດໄທ ແລະກະຢາກໄປປະເທດໄທ ແລະກະຫຼັ່ງໄຫຼເຂົ້າໄປຫາເງິນ ຫຼັ່ງໄຫຼເຂົ້າໄປທ່ຽວຊົມປະເທດໄທ ພໍ່ແມ່ພີ່ນ້ອງ. ອັນນີ້ຄືເຫດຜົນໜຶ່ງເນາະ ກໍເລີຍຢາກມາເວົ້າໃຫ້ຜູ້ທີ່ມາຄອມເມັນນັ້ນແຫຼະເນາະ. FC ມີຄວາມຄິດເຫັນຈັ່ງໃດແດ່ເນາະ ມາຄອມເມັນໄດ້ ພໍ່ແມ່ພີ່ນ້ອງເນາະ ຫຼືວ່າ FC ຈະຄອມເມັນກ່ຽວກັບແນວທາງເນາະ ໃຫ້ເຮັດຈັ່ງໃດກ່ຽວກັບຄົນປະເພດນີ້ເນາະ ໃຫ້ເຂົາຮູ້ຈັກລົດຊາດຂອງປະເທດໄທແດ່ ພໍ່ແມ່ພີ່ນ້ອງເນາະ. ທາງບ່າວບ່າງນີ້ຢາກເຊີນເຂົາມາກິນໄຂ່ມົດແດງຢູ່ປ່ານຳບ່າວບ່າງແດ່ຈັກຄືນໜຶ່ງເນາະ. ເຂົາເວົ້າແບບວ່າ ໃຫ້ບ່າວບ່າງຊວນມາກິນໄຂ່ມົດແດງຫັ້ນນະ. ເອົາ FC ມີຄອມເມັນແນວໃດແດ່ ຄອມເມັນມາເດີພໍ່ແມ່ພີ່ນ້ອງ. ບ່າວບ່າງກໍຢູ່ປ່າຢູ່ດົງນະມື້ນີ້ ດຽວກໍຈະໄດ້ກັບເມືອແລ້ວເນາະ. ກໍຝາກພໍ່ແມ່ພີ່ນ້ອງ FC ກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວບ່າງນະ ເຮັດຄລິບໃນຄັ້ງຕໍ່ໄປ ພໍ່ແມ່ພີ່ນ້ອງເນາະ. ດຽວບ່າວບ່າງຈະເຮັດຄລິບຕອບຄອມເມັນເນາະ ຕອບຄອມເມັນ FC ທຸກຄົນທຸກທ່ານທີ່ມາຄອມເມັນນະ ກົດແຊ ຕອບຊ່ອຍກັນ ພໍ່ແມ່ພີ່ນ້ອງເນາະ ມີຄວາມຄິດເຫັນຈັ່ງໃດ.